ສະຖາບັນການເມືອງການປົກຄອງແຫ່ງຊາດ. ຕອນນີ້ທັງທ່ານ ທັງສະຫາຍໂຕລຶມ ແລະ ສະຫາຍທອງລຸນ ສີສຸລິດ ກໍໄດ້ເດີນທາງເຂົ້າມາສູ່ດ້ານໃນຂອງສະໂມສອນ. ກໍມີການນຳຂັ້ນສູງ ຄະນະຜູ້ແທນຂອງທັງສອງປະເທດ ກໍໄດ້ເຂົ້າຮ່ວມໃນການຢ້ຽມຢາມ ແລະ ພົບປະໂອ້ລົມຂອງສະຫາຍໂຕລຶມຄັ້ງນີ້. ເຈົ້າ ການມາຢ້ຽມຢາມ ແລະ ພົບປະໂອ້ລົມຄັ້ງນີ້ຂອງສະຫາຍໂຕລຶມ ຖືວ່າເປັນການໃຫ້ກຳລັງໃຈກັບບັນດາພະນັກງານຄູອາຈານ. ພິທີທາງການໄດ້ເລີ່ມ. ກ່ອນອື່ນກໍຮຽນບັນດາສະຫາຍແຂກທີ່ມີກຽດ ທ່ານຍິງ ທ່ານຊາຍທີ່ເຄົາລົບ ແລະ ນັບຖືຢ່າງສູງ. ປີ 2025 ເປັນປີໜຶ່ງທີ່ມີຄວາມໝາຍສຳຄັນທາງດ້ານປະຫວັດສາດຂອງສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ທີ່ປະຊາຊົນສອງຊາດ ລາວ-ຫວຽດນາມ ໄດ້ຮ່ວມກັນສະເຫຼີມສະຫຼອງວັນບຸນສຳຄັນຕ່າງໆຂອງພັກຂອງລັດ ເຊັ່ນ ສປປ ລາວ ໄດ້ຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ກະກຽມໃຫ້ແກ່ການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ສຳລັບຫວຽດນາມອ້າຍນ້ອງ ກໍໄດ້ສຸມໃສ່ໃນການສະເຫຼີມສະຫຼອງວັນສ້າງຕັ້ງພັກຄອມມູນິດຫວຽດນາມຄົບຮອບ 95 ປີ, ວັນສະຖາປະນາສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ, ວັນເກີດຂອງປະທານໂຮຈິມິນຄົບຮອບ 135 ປີ ແລະ ພວມກະກຽມເງື່ອນໄຂຄົບຖ້ວນໃຫ້ແກ່ການດຳເນີນກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ. ມື້ນີ້ວັນທີ 1 ທັນວາ ປີ 2025 ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ມີຄວາມປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ຕ້ອນຮັບການນຳຂັ້ນສູງຂອງພັກລັດຫວຽດນາມ, ເຊິ່ງນຳໂດຍສະຫາຍໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ເຊິ່ງການມາຢ້ຽມຢາມຂອງສະຫາຍການນຳຂັ້ນສູງ ກໍຄືນຳໂດຍສະຫາຍເລຂາທິການໃຫຍ່ ແລະ ຄະນະຜູ້ແທນຂັ້ນສູງຂອງພັກຄອມມູນິດຫວຽດນາມໃນຄັ້ງນີ້ ແມ່ນມີຄວາມໝາຍທາງດ້ານປະຫວັດສາດ, ສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍຕໍ່ການກໍ່ສ້າງບຳລຸງພະນັກງານໃນດ້ານທິດສະດີການເມືອງການປົກຄອງ, ເປັນການປຸກລະດົມຈິດໃຈໃຫ້ແກ່ພະນັກງານ, ຄູອາຈານ ແລະ ນັກສຶກສາທົ່ວສະຖາບັນ ເພື່ອເຮັດສຳເລັດໜ້າທີ່ຕາມການມອບໝາຍຂອງພັກ, ລັດ ແລະ ປະຊາຊົນມອບໝາຍໃຫ້. ຖືເປັນກຽດຮຽນເຊີນສະຫາຍໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນພັກຄອມມູນິດຫວຽດນາມ ຂຶ້ນໂອ້ລົມຕໍ່ທີ່ປະຊຸມ. ຂໍຮຽນເຊີນ. Thưa đồng chí Thong Lin Sĩ Xu Lít, Tổng Bí thư Ban Chấp hành Trung ương Đảng Nhân dân Cách mạng Lào, ສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວທີ່ນັບຖືຢ່າງສູງ, ຮຽນບັນດາສະຫາຍການນຳພັກລັດແຫ່ງ ສປປ ລາວ, ບັນດາສະຫາຍໃນຄະນະຜູ້ແທນ ສສ ຫວຽດນາມທີ່ນັບຖື, ຮຽນບັນດາຄູອາຈານ, ພະນັກງານ, ສຳມະນາກອນສະຖາບັນການເມືອງການປົກຄອງແຫ່ງຊາດລາວທີ່ນັບຖື, ຮຽນບັນດາເພື່ອນມິດລາວ ແລະ ຫວຽດນາມທີ່ນັບຖື ແລະ ຮັກແພງ. ຂ້າພະເຈົ້າພ້ອມດ້ວຍຄະນະຜູ້ແທນຂັ້ນສູງຫວຽດນາມ ມີຄວາມຮູ້ສຶກດີໃຈ ແລະ ຕື່ນຕັນໃຈເປັນຢ່າງຍິ່ງ ທີ່ໄດ້ຫວນກັບຄືນມາປະເທດລາວ ອ້າຍນ້ອງທີ່ສວຍງາມ, ໄດ້ມາຢ້ຽມຢາມພົບປະ ແລະ ມີຄຳເຫັນຢູ່ສະຖາບັນການເມືອງການປົກຄອງແຫ່ງຊາດລາວໃນວັນນີ້. ຂ້າພະເຈົ້າຂໍສະແດງຄວາມຂອບໃຈມາຍັງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ແລະ ການນຳພັກລັດແຫ່ງ ສປປ ລາວ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນ ເຕັມໄປດ້ວຍໄມຕີຈິດມິດຕະພາບ ທ່ານສະຫາຍອ້າຍນ້ອງທີ່ຮັກແພງ. ໃນວາລະໂອກາດວັນສະຖາປະນາປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີນີ້, ຕາງໜ້າພັກລັດ ແລະ ປະຊາຊົນຫວຽດນາມ, ຂ້າພະເຈົ້າຂໍສະແດງຄວາມຊົມເຊີຍມາຍັງພັກລັດ ແລະ ປະຊາຊົນລາວ ບັນດາເຜົ່າອ້າຍນ້ອງ ມາ ນະ ໂອກາດນີ້ດ້ວຍ. ພວກຂ້າພະເຈົ້າມີຄວາມປີຕິຊົມຊື່ນ, ພາກພູມໃຈ ແລະ ເອກອັ່ງທະນົງໃຈເປັນຢ່າງຍິ່ງຕໍ່ຜົນສຳເລັດອັນໃຫຍ່ຫຼວງທີ່ມີຄວາມໝາຍສຳຄັນປະຫວັດສາດ ທີ່ ສປປ ລາວ ອ້າຍນ້ອງຍາດມາໄດ້ໃນຕະຫຼອດ 50 ປີແຫ່ງການສ້າງສາພັດທະນາປະເທດຊາດ. ພາຍໃຕ້ລະບອບປະຊາທິປະໄຕປະຊາຊົນ. ຂ້າພະເຈົ້າຂໍສະແດງຄວາມຍິນດີມາຍັງສະຖາບັນການເມືອງການປົກຄອງແຫ່ງຊາດ ເນື່ອງໃນໂອກາດການສ້າງຕັ້ງສະຖາບັນຄົບຮອບ 30 ປີ ດ້ວຍປະຫວັດສາດ 30 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວ, ສະຖາບັນການເມືອງການປົກຄອງແຫ່ງຊາດລາວໄດ້ກາຍເປັນເປົ້າຫຼໍ່ແຫ່ງການກໍ່ສ້າງ, ບຳລຸງທິດສະດີການເມືອງ ແລະ ການປົກຄອງໃຫ້ແກ່ພະນັກງານການນຳຄຸ້ມຄອງ, ນຳພາຄຸ້ມຄອງໃນກົງຈັກຂອງພັກ ແລະ ລັດລາວ, ບັນດາບຸກຄົນທີ່ແບກຫາບຄວາມຮັບຜິດຊອບທີ່ສຳຄັນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດລາວ. ຫົວຂໍ້ທີ່ຂ້າພະເຈົ້າຈະແລກປ່ຽນນຳບັນດາສະຫາຍໃນມື້ນີ້ແມ່ນ ການສືບທອດມິດຕະພາບອັນຍິ່ງໃຫຍ່, ເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ, ປັບປຸງການຮ່ວມມືຮອບດ້ານ ແລະ ຍູ້ແຮງການເປັນຫຸ້ນສ່ວນຍຸດທະສາດລາວ-ຫວຽດນາມໃນໄລຍະໃໝ່. ຮຽນບັນດາສະຫາຍ ແລະ ເພື່ອນມິດທີ່ນັບຖື ແລະ ຮັກແພງ. ຫວຽດນາມ ແລະ ລາວ ແມ່ນສອງປະເທດບ້ານໃກ້ເຮືອນຄຽງ ທີ່ຮ່ວມເສັ້ນທາງອຸດົມການ, ຮ່ວມຄວາມມຸ່ງມາດປັດຖະໜາ, ຮ່ວມພື້ນທີ່ດຳລົງຊີວິດ ແລະ ການພັດທະນາ. ພູມສາດແມ່ນຈຸດກຳເນີດຂອງສາຍພົວພັນທາງທຳມະຊາດ, ເປັນບ່ອນອີງຍາມມືດມົນຫຍຸ້ງຍາກລຳບາກ ກໍຢູ່ຄຽງຂ້າງກັນ, ເປັນບ່ອນຮ່ວມຟັງສຽງໄກ່ຂັນ, ກິນເຂົ້າຮ່ວມຖ້ວຍ, ກິນເກືອຮ່ວມເມັດ. ບໍ່ຈັກວ່າເທົ່າໃດສະຕະວັດຜ່ານມາ ທີ່ປະຊາຊົນສອງຊາດໄດ້ຮ່ວມຜ່ານຜ່າສິ່ງທ້າທາຍອັນໃຫຍ່ຫຼວງນານາປະການຂອງປະຫວັດສາດ, ຮ່ວມປະເຊີນໜ້າກັບຄວາມໂຫດຮ້າຍຂອງທຳມະຊາດ ເພື່ອຄວາມດຳລົງຄົງຕົວ, ລ້ວນແຕ່ຖືກພວກລາເມືອງຂຶ້ນຈັກກະພັດເຂົ້າມາຮຸກຮານ, ຖືກຕັດແບ່ງ, ຖືກກົດຂີ່ຂົ່ມເຫງ, ຮ່ວມຢືນຢູ່ຕໍ່ໜ້າຄວາມກົດດັນຂອງຄວາມເປັນຕາຍ ຫຼື ສາມັກຄີເຂົ້າເພື່ອໄຊຊະນະ ແລະ ຍອມຈຳນົນຕາມລຳດັບ. ສິ່ງທີ່ພິເສດທີ່ສຸດ, ສະເພາະທີ່ສຸດນັ້ນແມ່ນພັກຄອມມູນິດອິນໂດຈີນ ໄດ້ກຳເນີດເກີດຂຶ້ນໃນທ້າຍປີ 1930 ເພື່ອນຳພາຂະບວນປະຕິວັດຢູ່ລາວ ແລະ ຫວຽດນາມ, ກຳປູເຈຍ. ໃນສະພາບການດັ່ງກ່າວ, ຄວາມສາມັກຄີພິເສດລະຫວ່າງຫວຽດນາມ-ລາວ ເປັນທາງເລືອກອັນໜຶ່ງອັນດຽວທີ່ຖືກຕ້ອງທີ່ສຸດ, ເປັນຄວາມຈຳເປັນທາງປະຫວັດສາດທີ່ມີລັກສະນະຍຸດທະສາດອັນເປັນຕາຍ. ສອງຊາດຮັບຮູ້ໄດ້ວ່າ ຢາກດຳລົງຄົງຕົວ ແລະ ພັດທະນາໄດ້ ຕ້ອງຢືນຄຽງຂ້າງກັນ. ເທິງສາຍພູຫຼວງທີ່ຍິ່ງໃຫຍ່ ປະຊາຊົນສອງຊາດ, ບັນດາໜ່ວຍງານທະຫານ, ຕຳຫຼວດລາວ ແລະ ຫວຽດນາມ ໄດ້ອີງຫຼັງໃສ່ກັນ, ປົກປ້ອງຊ່ວຍເຫຼືອກັນເພື່ອຕໍ່ສູ້ ແລະ ຍາດເອົາໄຊຊະນະ. ເສັ້ນທາງຍຸດທະສາດຂ້າມສາຍພູຫຼວງ ຄົດໂຄ້ງຜ່ານສອງປະເທດ ແມ່ນເສັ້ນທາງແຫ່ງຊີວິດ, ເສັ້ນທາງແຫ່ງໄຊຊະນະ, ເປັນສັນຍະລັກຂອງການຮ່ວມສຳພັນສູ້ລົບທີ່ສະໜິດແໜ້ນຕິດພັນເຊື່ອໝັ້ນເຊິ່ງກັນແລະກັນ. ອາດເວົ້າໄດ້ວ່າ ໃນຕະຫຼອດໄລຍະແຫ່ງການຕໍ່ສູ້ຕ້ານລັດທິລາເມືອງຂຶ້ນ ແລະ ຈັກກະພັດຕ່າງດ້າວນັ້ນ, ຫວຽດນາມຍາກທີ່ຈະສາມາດຍາດໄດ້ໄຊຊະນະ ຖ້າຫາກຂາດບ່ອນອີງບ່ອນຢືນ ກໍຄືການປະສານສົມທົບຍຸດທະສາດຂອງລາວ ແລະ ເຊັ່ນດຽວກັນ ການປະຕິວັດລາວກໍຍາກທີ່ຈະຍາດໄດ້ໄຊຊະນະ ຖ້າຂາດການສະໜັບສະໜູນອັນໃຫຍ່ຫຼວງ ແລະ ຮອບດ້ານຂອງຫວຽດນາມ. ນັ້ນແມ່ນການຮ່ວມສຳພັນສູ້ລົບແບບທຳມະຊາດ ເປັນຮ່ວມຍຸດທະສາດໃນສາຍພົວພັນສາກົນ. ເລືອດຂອງປະຊາຊົນຫວຽດນາມ ແລະ ປະຊາຊົນລາວໄດ້ເຈືອດຈານເຂົ້າກັນ ແລະ ທາຕົບແຕ່ງໃນທຸງໄຊຂອງສອງປະເທດ. ດ້ວຍເຫດນີ້ ສາຍພົວພັນຫວຽດລາວໄດ້ຮັບການເພີ່ມພູນຄູນສ້າງ ໂດຍປະທານ ໂຮຈິມິງ, ປະທານ ໄກສອນ ພົມວິຫານ, ປະທານ ສຸພານຸວົງ ແລະ ບັນດາການນຳພັກລັດຫົນຕ່າງໆ ໄດ້ກາຍເປັນສາຍພົວພັນແບບພິເສດ ໃສແຈ້ງ ບໍລິສຸດຜຸດຜ່ອງ ທີ່ຫາຍາກໃນປະຫວັດສາດ ເປັນຊັບສົມບັດອັນລ້ຳຄ່າຂອງສອງຊາດລາວ-ຫວຽດນາມອ້າຍນ້ອງ.